ສະບາຍດີເດີພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ ພີ່ນ້ອງເອີຍ. ກະມື້ນີ້ກະມາເບິ່ງສາວຫຼ້າເພິ່ນໄດ້ຕົກຂີ້ປາ ພີ່ນ້ອງເອີຍ. ກະໄດ້ປາມາບໍ່ຫຼາຍ ພີ່ນ້ອງເອີຍ ມື້ນີ້ໄດ້ພໍກິນທ່ານຜູ້ຊົມເອີຍ. ນີ້ແຫຼະ ມີແຕ່ປາສ້ອຍຕິທ່ານຜູ້ຊົມເອີຍ. ສາວຫຼ້າ ສາວລາວໃຕ້ ພີ່ນ້ອງເອີຍ. ນີ້ ເພິ່ນຕົກຂີ້ປາອອກ ພີ່ນ້ອງເອີຍ. ບັນຍາກາດຢູ່ເຮືອນ ພີ່ນ້ອງເອີຍ ມື້ນີ້ກະບໍ່ທັນໄດ້ອອກໄປໃສ ພີ່ນ້ອງເອີຍ. ຝົນຟ້າອາກາດກະເລີ່ມຕົກລົງມາແລ້ວ ທ່ານຜູ້ຊົມເອີຍ ມືດມົວ ຝົນຕົກລົງມາແລ້ວ ພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ເມືອໄຮ່ເມືອນາຫຼືບໍ່ ພີ່ນ້ອງເອີຍ. ມື້ນີ້ທາງນີ້ກະປີ້ງປາ ພີ່ນ້ອງເອີຍ. ມາເດີພີ່ນ້ອງເອີຍ ມາກິນປີ້ງປານຳນ້ອຍບ່າວລາວໃຕ້ກັບສາວຫຼ້າ ແຊບໆ ພີ່ນ້ອງເອີຍ ມື້ນີ້. ນີ້ທ່ານຜູ້ຊົມເອີຍ ປີ້ງປາສ້ອຍນະທ່ານຜູ້ຊົມເອີຍ ແຊບໆ ເດີພີ່ນ້ອງເອີຍ. ດົນໆ ໄດ້ກິນເທື່ອນີ້ ຮູ້ສຶກວ່າແຊບເດ້ທ່ານຜູ້ຊົມເອີຍ. ຍາມນີ້ກະປາມັນ ພີ່ນ້ອງເອີຍ ແລ້ວກະມີໄຂ່ເດ້ທ່ານຜູ້ຊົມເອີຍ. ພີ້ແຫຼະ ພີ່ນ້ອງເອີຍ ກຳລັງສຸກ ກຳລັງຊິສຸກແຫຼະທ່ານຜູ້ຊົມເອີຍ. ພີ້ ແຊບໆ ໂລດທ່ານຜູ້ຊົມເອີຍ. ບັນຍາກາດຢູ່ເຮືອນ ຫຼືວ່າຢູ່ເຮືອນ ຢູ່ຄົວເຮືອນ ພີ່ນ້ອງເອີຍ. ຕອນນີ້ສາວຫຼ້າເພິ່ນກຳລັງຊອກຂີ້ປາອອກເດ້ທ່ານຜູ້ຊົມເອີຍ ແລ້ວກະຊອກເກັດປາ. ຝົນກະຕົກຄູ່ມື້ພີ່ນ້ອງເອີຍ. ວານນີ້ກະມີຝົນຕົກທ່ານຜູ້ຊົມເອີຍ ມື້ນີ້ກະຕົກຕໍ່ອີກທ່ານຜູ້ຊົມເອີຍ. ບໍ່ຮູ້ວ່ານ້ອຍບ່າວລາວໃຕ້ຊິໄດ້ອອກເມືອໄຮ່ເມືອນາອີກບໍ່ພີ່ນ້ອງເອີຍ ມື້ນີ້. ພີ່ນ້ອງເອີຍ ຕອນນີ້ຕົກແຮງຂຶ້ນກວ່າເກົ່າທ່ານຜູ້ຊົມເອີຍ. ພຸ້ນແຫຼະ ປາດ ພີ່ນ້ອງເອີຍ ຕົກຂຶ້ນມາແຮງອີ່ຫຼີທ່ານຜູ້ຊົມ. ນີ້ ສາວຫຼ້າຍັງບໍ່ທັນແລ້ວພີ່ນ້ອງເອີຍ ຍັງບໍ່ທັນແລ້ວ ຊອກຂີ້ປາອອກພີ່ນ້ອງເອີຍ. ພຸ້ນ ປາມັນຊິໄໝ້ແລ້ວບໍ່ຈັກ. ນີ້ ປີ້ງປາມັນຊິໄໝ້ແລ້ວບໍ່ຈັກ ມົວແຕ່ຊອກຂີ້ປາອອກ ບໍ່ໄດ້ເບິ່ງປີ້ງປາພຸ້ນ. ເອີຍ ພີ່ນ້ອງເອີຍ ເກືອບໄໝ້ທ່ານຜູ້ຊົມ. ຕົກແຮງອີ່ຫຼີພີ່ນ້ອງເອີຍມື້ນີ້. ນີ້ແຫຼະ ສາວຫຼ້າເພິ່ນຍັງບໍ່ທັນແລ້ວພຸ້ນ ທ່ານຜູ້ຊົມເອີຍ ບໍ່ທັນແລ້ວເທື່ອ. ຝົນຕົກມາຄູ່ມື້ພີ່ນ້ອງເອີຍ ຍັງບໍ່ທັນຊ່ວງ ບໍ່ທັນເຊົາພີ່ນ້ອງເອີຍ. ວານນີ້ກໍຕົກ ແຕ່ວ່າຕອນເຊົ້າ ຕອນສວຍໆຫັ້ນແດດອອກພີ່ນ້ອງເອີຍ. ມື້ນີ້ນີ້ຄືຊິແມ່ນຕົກໝົດມື້ແຫຼະທ່ານຜູ້ຊົມເອີຍ. ຕາມທີ່ເຮົາສັງເກດເບິ່ງທ້ອງຟ້າມືດຄຶ້ມພີ່ນ້ອງເອີຍ ມີເມກເຕັມທ້ອງຟ້າເລີຍພີ່ນ້ອງເອີຍ ມືດມົວ. ແລ້ວກະຕອນນີ້ຍັງຕົກແຮງພີ່ນ້ອງເອີຍ ພຸ້ນແຫຼະ ຍັງຕົກແຮງເລີຍທ່ານຜູ້ຊົມເອີຍ. ສາວຫຼ້າ ອ້າຍ ພີ່ນ້ອງເອີຍ ໄດ້ປາ ໄດ້ປາສ້ອຍພີ່ນ້ອງເອີຍ. ນ້ອຍບ່າວລາວໃຕ້ກັບພໍ່ເຖົ້າໄປໃສ່ມອງພີ່ນ້ອງເອີຍ ໄປກາງມອງຄືນນີ້ພີ່ນ້ອງເອີຍ. ແລ້ວກະໄປຢາມໄປກູຕອນເຊົ້າພີ່ນ້ອງເອີຍ ກະຖືກດັນມາ ຖືກອັນນັ້ນ ຝົນ ນ້ຳເຊຂຶ້ນແຮງພີ່ນ້ອງເອີຍ ຍື່ງແຮງ ແລ້ວກະໄດ້ປາກະບໍ່ຫຼາຍທ່ານຜູ້ຊົມເອີຍ. ກໍພໍໄດ້ກິນເຊົ້າພີ່ນ້ອງ ກໍພໍໄດ້ກິນວ່າຊັ້ນຊະ ທ່ານຜູ້ຊົມເອີຍ. ບໍ່ໄດ້ຊື້ບໍ່ໄດ້ຂາຍພີ່ນ້ອງເອີຍ ມີແຕ່ກິນ ກຸ້ມກິນພາຍໃນຄອບຄົວ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ເນາະ ບ່າວລາວໃຕ້ຊິໄດ້ເຂົ້າໄປເບິ່ງປາ ປີ້ງປາກ່ອນພີ່ນ້ອງເອີຍ ເພາະວ່າເນາະ ສາວຫຼ້າເພິ່ນຍັງບໍ່ທັນແລ້ວເດ້ພີ່ນ້ອງເອີຍ ເພິ່ນຍັງບໍ່ທັນແລ້ວ ຊ່ວງທີ່ປາອອກພີ່ນ້ອງເອີຍ ກໍເລີຍ ບ່າວລາວໃຕ້ຊິໄດ້ເບິ່ງແທນເພິ່ນ ທ່ານຜູ້ຊົມເອີຍ. ນີ້ພີ່ນ້ອງ ພີ່ນ້ອງເອີຍ ກຳລັງຊິສຸກ ທ່ານຜູ້ຊົມເອີຍ ແຊບໆ ພີ່ນ້ອງເອີຍ. ປີ້ງປານີ້ ໂອ້ຍ ພີ່ນ້ອງເອີຍ ປີ້ງປາສ້ອຍນີ້ ກະໄດ້ກິນກະຖືວ່າດີເດ້ພີ່ນ້ອງເອີຍ. ອາຫານທຳມະຊາດບ້ານເຮົາພີ່ນ້ອງເອີຍ ປູປານານ້ຳພີ່ນ້ອງເອີຍ ຢູ່ຫ້ວຍນ້ຳລຳເຊ ທ່ານຜູ້ຊົມ ກະພໍໄດ້ກິນ ຖ້າວ່າເຮົາດຸ ເຮົາຂະຫຍັນພີ່ນ້ອງເອີຍ ຂະຫຍັນຫາເດ້ພີ່ນ້ອງເອີຍ. ຖ້າວ່າບໍ່ຂະຫຍັນຫານີ້ກະບໍ່ໄດ້ກິນເດ້ທ່ານຜູ້ຊົມເອີຍ. ຖ້າວ່າເຮົາອັນນັ້ນພີ່ນ້ອງເອີຍ ຖ້າວ່າເຮົາບໍ່ດຸບໍ່ເຮັດບໍ່ຫານີ້ກະບໍ່ໄດ້ກິນແຫຼະພີ່ນ້ອງເອີຍ ເພາະວ່າຊຸມື້ນີ້ມັນກະຫາຍາກແດ່ ປູປານານ້ຳພີ່ນ້ອງເອີຍ. ກະຫາພໍໄດ້ກິນເລັກໆນ້ອຍໆ ພີ່ນ້ອງເອີຍ ກະພໍບໍ່ໄດ້ຊື້ອາຫານຢູ່ຕາມທ້ອງຕະຫຼາດເດ້ທ່ານຜູ້ຊົມເອີຍ ກະຫາເອງ ກະພໍໄດ້ກິນຄືແນວນີ້ແຫຼະພີ່ນ້ອງເອີຍ. ປີ້ງປາສ້ອຍ ຕຳໝາກແຕງພີ່ນ້ອງເອີຍ ຄືຊິແຊບເດ້ພີ່ນ້ອງເອີຍ ແຕ່ວ່າເຮົາກະບໍ່ໄດ້ຕຳເດ້ພີ່ນ້ອງເອີຍ ບໍ່ມີໝາກແຕງເດ້ພີ່ນ້ອງເອີຍ ກະຄືຊິບໍ່ໄດ້ຕຳ. ສະພາບຝົນຕົກພີ່ນ້ອງເອີຍ. ຊ່ວງລະດູຝົນພີ່ນ້ອງເອີຍ ໂອ້ຍ ພີ່ນ້ອງເອີຍ ໄປໃສມາໃສກະຫຍຸ້ງຍາກພີ່ນ້ອງເອີຍ. ຍາມຟ້າຝົນພີ່ນ້ອງເອີຍ ເມືອໄຮ່ເມືອນາກະຊິປຽກມາແຕ່ລົງເຮືອນແຫຼະພີ່ນ້ອງເອີຍ. ຊິລົງເຮືອນປັບນີ້ກະປຽກເລີຍພີ່ນ້ອງເອີຍ ຂີ້ຄ້ານພີ່ນ້ອງເອີຍ. ຍາມນີ້ຝົນຕົກຄູ່ມື້ຄູ່ມື້ທ່ານຜູ້ຊົມເອີຍ ບໍ່ຮູ້ວ່າແຕ່ລະໝ່ອງແຕ່ລະບ່ອນມີຝົນຕົກຄືຢູ່ເຂດບ້ານເຮົາຫຼືບໍ່ທ່ານຜູ້ຊົມເອີຍ. ກະວ່າຊິໄດ້ເມືອເບິ່ງເຂົ້າຕະກ້າອີກແຫຼະພີ່ນ້ອງເອີຍ ເຂົ້າຕະກ້າ ຫຼືວ່າກ້າຫັ້ນແຫຼະພີ່ນ້ອງເອີຍ ທີ່ໄດ້ຫວ່ານໄປ ກະເຮົາຫວ່ານກ້າໃໝ່ ກະຖ້າວ່າບໍ່ໄດ້ ບໍ່ໝັ່ນເບິ່ງນ້ຳໃນ ມັນກະເຮັດໃຫ້ກ້າບໍ່ງາມເດ້ທ່ານຜູ້ຊົມເອີຍ. ເຮັດໃຫ້ກ້າບໍ່ງາມ ເຮັດໃຫ້ກ້າບໍ່ເກີດທ່ານຜູ້ຊົມເອີຍ. ຖ້ານ້ຳມັນຫຼາຍໂພດທ່ານຜູ້ຊົມເອີຍ ເຮົາກະຕ້ອງໄດ້ເປັ່ງນ້ຳອອກຈາກຕະກ້າໃຫ້ມັນເບິດແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ກະຊິໄດ້ສິ້ນສຸດພຽງເທົ່ານີ້ພີ່ນ້ອງເອີຍ ກະປະມານນີ້ພີ່ນ້ອງເອີຍ. ວິຖີຊີວິດຂອງນ້ອຍບ່າວລາວໃຕ້ພີ່ນ້ອງເອີຍ ກະຫຼັງຈາກທີ່ນ້ອຍບ່າວລາວໃຕ້ໄດ້ຍ້າຍໄປຢູ່ນຳເມຍ ຫຼືວ່າໄປຢູ່ນຳພໍ່ເຖົ້າແມ່ນາຍພີ່ນ້ອງເອີຍ ແມ່ຍາຍພີ່ນ້ອງ ກະໃຊ້ຊີວິດກະ ມັນກະບໍ່ຄືແບບວ່າເຮົາຢູ່ນຳພໍ່ນຳແມ່ເດ້ພີ່ນ້ອງເອີຍ ກະແຕກຕ່າງກັນພີ່ນ້ອງເອີຍ. ກະເຮັດວຽກເຮັດງານກະເລີ່ມໜັກຂຶ້ນ ເມື່ອຍຂຶ້ນກວ່າເກົ່າທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຄລິບໜ້າພົບພໍ້ກັນໃໝ່ເດີພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີຄັບພີ່ນ້ອງ ທີ່ຕິດຕາມຮັບຊົມຄລິບຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ ທີ່ໃຫ້ກຳລັງໃຈມາຕະຫຼອດພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ.